ຕາກແດດ ໂທລະສັບກໍຮ້ອນ ພໍ່ແມ່ພີ່ນ້ອງເອີຍ. ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າພີ່ນ້ອງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ສາວນວນກໍຂໍກາບສະບາຍດີພໍ່ແມ່ພີ່ນ້ອງ. ໂດຍ ກະມື້ນີ້ເນາະ ສາວນວນກະມາຫາເຮືອນເອື້ອຍສາ ແລະ ພໍ່ແມ່ພີ່ນ້ອງກະໄປເບິ່ງຄລິບຕໍ່ເລີຍເນາະ ພໍ່ແມ່ພີ່ນ້ອງ. ກະຊິໄປເບິ່ງນ້ອງຊາຍຫຼ້າ ແລະກະນ້ອງດາວເພິ່ນ ພໍ່ແມ່ພີ່ນ້ອງ. ຕອນນີ້ກະກຳລັງກອຍປູນເທຄານຂອງເອື້ອຍສາເນາະ. ໂດຍ ກະໄປເບິ່ງໄປຊົມກັນເດີ ພໍ່ແມ່ພີ່ນ້ອງ. ສະບາຍດີນ້ອງຊາຍຫຼ້າເນາະ. ຕອນນີ້ກະນ້ອງຊາຍຫຼ້າເນາະ ກຳລັງກອຍປູນ ພໍ່ແມ່ພີ່ນ້ອງເອີຍ. ເພາະວ່າເທຄານເນາະ ຖ້າແບບຮອດສາບນະ ຄັນເລັວເກີນໄປກໍບໍ່ໄດ້ບໍ? ຕ້ອງເອົາພໍດີເນາະ ບັດຮອດສາບເນາະ. ກໍນັ່ງຢູ່ຫັ້ນເດີ ນັ່ງຢູ່ຫັ້ນກ່ອນ. ກໍສາວນວນກໍມາຖ່າຍໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ພໍ່ແມ່ພີ່ນ້ອງເນາະ. ຖ້າຜູ້ໃດຊື່ນຊອບກໍຄອມເມັນມາຫາສາວນວນແດ່ເນາະ ເພື່ອເປັນກຳລັງໃຈ ພໍ່ແມ່ພີ່ນ້ອງເອີຍ. ເອົາ ນ້ອງດາວໄປທາງໃດເດ້? ໄປເຂົ້າຫ້ອງນ້ຳ. ໂອ້ ເຂົ້າຫ້ອງນ້ຳ. ກິນນ້ຳ ກິນນ້ຳ ຕາມສະບາຍລະ. ກໍດິນບລັອກ ຫ້ອງນ້ຳຫ້ອງໃນເນາະ ພໍ່ແມ່ພີ່ນ້ອງ. ປ້າ ຫຼາຍພໍສົມຄວນ ພໍ່ແມ່ພີ່ນ້ອງເອີຍ. ມີເຫຼັກມີໄດ້. ຮ້ອນ ພໍ່ແມ່ພີ່ນ້ອງເອີຍ ແດດຮ້ອນ ຮ້ອນ ມື້ນີ້ກໍໄດ້. ເມຍວ່າ ມັນດິນເກົ່າແລ້ວ ຫາຍາກວ່ານີ້. ໂອ້ຍ ບໍ່ທໍ້ບໍ່ແທ້ເນາະ ຊ່າງໄວລຸ້ນເຮົານີ້ ຍິ້ມຕະຫຼອດ. ຊ່າງໄວລຸ້ນນີ້ເພິ່ນບໍ່ຮູ້ຈັກຮ້ອນແດດເດ້ເນາະ ນ້ອງຊາຍຫຼ້າ. ສູ້ໆ ເປັນກຳລັງໃຈໃຫ້ຫຼາຍຄົນຊັ້ນ. ຄືນແລ້ວບັດນີ້ ຄືນແລ້ວນີ້ ນີ້ກໍຄືນແລ້ວນະ. ນ້ອງກ້ວຍທອງ. ການເຮັດງານຂອງນ້ອງໆເນາະ ບໍ່ແມ່ນຂອງທຳມະດາ. ກ່ອນຊິປະສົມ ມີປູນ ມີແຮ່ ມີຊາຍ ພີ່ນ້ອງເອີຍ. ປາໂຕ ຄວັນນະບັດ. ໂອ້ຍ ໝູນກ້ອງ ເປົ່າແຕ່ກ້ອງ. ສາວໄທເຮົານີ້ກໍເນາະ ເກັ່ງເດ. ໃສກໍນ້ອງລາວ ຄືນັ້ນມາແຕ່ກໍນ້ອງລາວນີ້ບໍ່? ບໍ່ ແຕ່ວ່າອັນ ນ້ອງຊ່າງລຸຍ ພໍ່ແມ່ພີ່ນ້ອງເອີຍ. ຕີນ້ອງດາວ ເອົາໄປລຸຍນຳກັນແມ່ນະເອີຍ. ອ້າວ ນ້ອງດາວ ດຽວເຈົ້າຊິໄປຫຼົບຢູ່ປ່າແລ້ວເນາະ. ເຂົ້າປ່າ ເຂົ້າຫ້ອງນ້ຳ. ໂອ້ຍ ເພາະວ່າທາງເພິ່ນກໍເຮັດງານຢູ່ເດ້. ກຳລັງກອຍປະສົມປູນເທຄານພຸ້ນ ພີ່ນ້ອງເອີຍ. ຕ້ອງເອົານ້ຳຮວດກ່ອນເດີ. ຕັ້ງນ້ຳຮວດກ່ອນ ກ່ອນທີ່ຈະເທຄານໃຫ້ພີ່ນ້ອງເນາະ. ຕາກແດດ ໂທລະສັບກໍຮ້ອນ ພໍ່ແມ່ພີ່ນ້ອງເອີຍ. ຊິຮ້ອນໆແດ່. ເທນ້ຳເພື່ອໃຫ້ມັນຈັບເນາະ ເວລາເທຄານ. ເຈົ້າບໍ່ໄດ້ເຄື່ອງແບບເອົາເຄື່ອງເລີຍບໍ່? ໂອ້ ສົມບູນຮຽບຮ້ອຍ ເພື່ອນພີ່ນ້ອງເອີຍ. ຂີດໄວ້ ຕົວໃດດາວ? ໄວ້ຂໍເພິ່ນນັ້ນແຫຼະພີ່ນ້ອງເອີຍ. ນັ້ນແຫຼະ. ນ້ຳຫຼາຍຈັກນ້ຳຊົງ ພໍດີໄດ້ ພໍດີຖືວ່ານ້ຳຫຼາຍ ນ້ຳຫຼາຍແລ້ວ. ຍັງເຈົ້າຫຼົ່ນນະນ້ອງສາລາ ຍັງຫຼົ່ນແຕ່ຖົງເຈົ້ານະ. ແມ່ນແນ່ບໍ່ ງົງ. ໂອ້ ອີຫຍັງໂດນເນາະ ງົງ. ດຽວວ່າໂທລະສັບເຈົ້ານະ. ລັດເອົາໝົດເນື້ອໝົດໂຕນະ ລັດເລີຍນີ້. ລອງເບິ່ງເນາະ ລອງເບິ່ງ. ບ້ານຜືດຢູ່ທາງລຸ່ມເນາະ ເປັນດິນຊາຍເດ້ ເປັນດິນຊາຍ. ລູກຂົ້ວຢູ່ທາງນີ້ ເຮັດອັນນີ້ເນາະ ເຮັດອັນນີ້ເນາະ. ໂອເຄເດີນ້ອງດາວ ນ້ອງເຂີຍທອງ ນ້ອງສາລາ ເອື້ອຍຂໍຕົວກ່ອນເດີນ້ອງຫຼ້າເດີ. ໂດຍ ສະບາຍດີເດີ. ໂດຍ ປະມານນີ້ແມ່ກໍໄດ້. ໂອເຄເນາະ ຊິດຽວເຮົາໄປຕັ້ງຫຼາຍເນາະ ດຽວເພິ່ນຊິມາເຮັດວຽກງານເນາະ. ຄລິບນີ້ເປັນວ່າຄລິບເປັນຫຍັງເນາະ. ໂອ້ ທາງຄົນສວຍເຮົາ. ເວົ້າຄົນສວຍນີ້ເຂີນແນ່ເນາະ ອີສາເນາະ. ຕອນນີ້ນ້ອງກໍເທຄານຢູ່ ພໍ່ແມ່ພີ່ນ້ອງເນາະ. ສາວນວນກໍຊິໄດ້ອຳລາພາຈາກນ້ອງໆ ນະ ພໍ່ແມ່ພີ່ນ້ອງເອີຍ. ກະຮ້ອນແດດ ພໍ່ແມ່ພີ່ນ້ອງ ຊ່ວງນີ້ກະແດດເນາະ ເພາະວ່າຊ່ວງບ່າຍໆ ພໍ່ແມ່ພີ່ນ້ອງ ເຮັດທາງນ້ອງ ນ້ອງກະຄືຊິຮ້ອນ ພໍ່ແມ່ພີ່ນ້ອງເອີຍ ຮ້ອນທັງອ້າວເນາະ ວ່າຊ່ວງບ່າຍໆ. ກ້ອນຍັງບໍ່ແຕກກໍມີເນາະ. ສະບາຍດີເດີນ້ອງຊາຍຫຼ້າເດີ ເອີຍ ນ້ອງຄວາຍທອງກັບນ້ອງລາວ ເອື້ອຍກໍລືມເນາະ. ເອີຍ ກັບກ່ອນເດີ ໂດຍ ກໍໃຫ້ນ້ອງໆເພິ່ນທຳວຽກທຳງານ ພໍ່ແມ່ພີ່ນ້ອງເອີຍ. ກໍຊ່ວງນີ້ກໍເລີ່ມບ່າຍໆເນາະ ກໍເພິ່ນກໍເຮັດວຽກເຮັດງານຂອງເພິ່ນ ພໍ່ແມ່ພີ່ນ້ອງ. ກໍປະມານນີ້ ພໍ່ແມ່ພີ່ນ້ອງເນາະ. ພໍ່ແມ່ພີ່ນ້ອງ ສາວນວນກໍມາດິນເນາະ ມາດິນນຳພວກນ້ອງໆຊ່າງ ພໍ່ແມ່ພີ່ນ້ອງເນາະ. ເພິ່ນກໍກຳລັງເຮັດວຽກເຮັດງານ ພໍ່ແມ່ພີ່ນ້ອງ ຂະໝຸກຂະໝຸມເນາະ ເພາະວ່າ ຕອນນີ້ກໍຊ່ວງແດດແກ່ ພໍ່ແມ່ພີ່ນ້ອງ ບ່າຍໆ ບ່າຍໂມງ ບ່າຍສອງນີ້ແຫຼະເນາະ. ໂດຍ ກະທາງນ້ອງໆກໍສູ້ງານ ພໍ່ແມ່ພີ່ນ້ອງເອີຍ ມາຍາມໃດກໍສູ້ງານຕະຫຼອດເນາະ ບໍ່ເຄີຍພັກຜ່ອນ ກະໄລຍະກິນເຂົ້າກິນນ້ຳປະມານນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ໂດຍ ອ້າວ ສາວນວນກໍບໍ່ໄດ້ມີວຽກມີງານໄປທາງໃດ ພໍ່ແມ່ພີ່ນ້ອງ ກໍເລີຍມາຫຼິ້ນມາຫົວທາງນ້ອງໆຊ່າງເນາະ. ໂດຍ ມີເວລາມາຫຼິ້ນແດ່ ພໍ່ແມ່ພີ່ນ້ອງ. ໂດຍ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນ ພໍ່ແມ່ພີ່ນ້ອງເນາະ. ຖ້າວ່າຊື່ນຊອບແລ້ວກໍຝາກກົດແຊກົດໄລໃຫ້ສາວນວນແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈເນາະ. ໂດຍ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກຄົນໄປກ່ອນ ໄວ້ພໍ້ສາວນວນຄລິບໜ້າ ຂໍກ່າວຄຳວ່າສະບາຍດີ.